ສະບາຍດີ ພີ່ໆ ນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ເປັນພາບບັນຍາກາດຍາມຄ່ອຍຄ່ຳລົງແລງເນາະ ນີ້ລາວໆ 3 ໂມງຍັງ ທາງພໍ່ບ້ານພາເລາະລາວໄດ້ເດີນທາງເນາະ ມາເກັບພາບບັນຍາກາດຢູ່ທີ່ ອັນນີ້ລະ ນ້ຳໂດນເນາະ ຢູ່ທາງແວະເຂົ້າໄປຖ້ຳປາຜາປາເສື່ອມຫັ້ນລະເນາະ. ລາວວ່າຈຸດປະສົງລາວຊິມາຖືເບັດມານຳເນາະ ເບັດແກວ້ງຫັ້ນລະເນາະ ເບັດແກວ້ງເບັດເຫຼື້ອມຫັ້ນລະ. ທາງພໍ່ບ້ານພາເລາະກໍຊິໄດ້ລົງແກວ້ງເບິ່ງຢູ່ແມ່ນ້ຳໂດນນີ້ລະເນາະ. ລະຕາມພໍ່ບ້ານພາເລາະໄປເລີຍເດີ ວ່າຈຸດປະສົງມາແກວ້ງປາມື້ນີ້ລະຊິໝານບໍ່ ຫຼືວ່າຊິບໍ່ໝານເນາະ ຫຼືວ່າຊິເປັນບໍ່ ຫຼືບໍ່ເປັນ. ກະພໍ່ບ້ານພາເລາະກະຮຽນແກວ້ງໃໝ່ແດ່ເນາະ ແກວ້ງເບັດເຫຼື້ອມນີ້ກໍຍາກປະໂທໄດ໋. ມີມົດມີລາຍມີຫຍັງຄັກແນ່ນະ ແກວ້ງບໍ່ເປັນກໍມີແຕ່ຂ້ອງ. ໄປເບິ່ງພ້ອມກັນເລີຍເດີ ດຽວຊິລົງແກວ້ງຢູ່ນີ້ລະ ຢູ່ກ້ອງຂົວເນາະ ກ້ອງຂົວ ກ້ອງສະພານ. ແຮ່ທີ່ລະວ່າ ຂ້ອຍ ບໍ່ ໄດ້ຫຼາຍໂຕແລ້ວເດ້. ຄັນແຮ່ທີ່ໄດ້ ມັນຢູ່ນຳອັນນັ້ນນະ ມັນຢູ່ນຳໂງ່ນຫີນ ແລ້ວເຈົ້າຂ້າງກວມໂງ່ນຫີນນະ. ເຮົາກວມໂງ່ນຫີນແລ້ວ ເຮົາຕ້ອມແຮ່ເຂົ້າມາແລ້ວ ງ່າຍໆໆ ໂງ່ນຫີນນີ້ມັນກໍແລ່ນອອກແຫຼະ. ຢູ່ກ້ອງຂົວ ຢູ່ກ້ອງຂົວ ກ້ອງຂົວທາງໄປຖ້ຳປາເສື່ອມ ຖ້ຳພະ. ຂ້ອຍແຕ່ເກົ່າແລ້ວຂ້ອຍໄປພຸ້ນ ຂ້ອຍໄປນະພຸ້ນ ໜອງຕະໄກ້. ໄປຕຸ້ມເອົາປານ້ອຍນັ້ນລະ ໄດ້ຢູ່ເທື່ອລະ 3 ໂລ 3 ໂລ 4 ໂລ. ປາບໍ່ໄດ້ໃຫຍ່ໃດ໋ ປາພໍດີສ່ຳນິ້ວມື ນິ້ວມືນີ້ ໂຕກົມໆນັ້ນລະ. ເອົາເມືອລະຜູ້ຍິງເຂົາເຮັດ ເຂົາເຊາະເກັດລະເດັດຫົວ ເດັດຫົວລະເຂົາເຮັດສົ້ມ. ໂອ້ ຄັກຢູ່ໃດ໋.